ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ວ່າດ້ວຍຄວາມຜິດພາດແບບຕັ້ງໃຈ ຫຼື ບໍ່ຕັ້ງໃຈກໍແລ້ວແຕ່ ໃນການຈັດການແຂ່ງຂັນກິລາຊີເກມ ເຊິ່ງປີນີ້ແມ່ນໄທເປັນເຈົ້າພາບ. ສຳລັບເຈົ້າພາບນັ້ນ ແຕ່ລະຄັ້ງກ່ອນຈະຈັດງານກິລາຊີເກມ ຫຼືວ່າແຂ່ງຂັນຊີເກມນັ້ນ ຈະມີເວລາຫ້າງຫາກະກຽມເປັນເວລາຢູ່ 2 ປີ ແລະ ໄທເອງກໍໄດ້ໂອກາດນັ້ນເຊັ່ນດຽວກັນ. ແຕ່ເບິ່ງຄືວ່າຂໍ້ຜິດພາດ, ຄວາມບໍ່ພ້ອມຂອງເຈົ້າພາບນັ້ນ ຈະທະຍອຍຖືກເປີດເຜີຍມາເທື່ອລະເລັກເທື່ອລະໜ້ອຍ ແລະ ມີຂໍ້ຜິດພາດຖີ່ຂຶ້ນ. ບໍ່ວ່າຈະເປັນຄວາມຕັ້ງໃຈ ຫຼື ບໍ່ຕັ້ງໃຈກໍຕາມ, ຖືວ່າເປັນຂໍ້ບົກຜ່ອງຂອງເຈົ້າພາບ ແລະ ອາດຖືກຕີຄວາມໝາຍວ່າເປັນການເລືອກປະຕິບັດ ແລະ ບໍ່ໃຫ້ກຽດປະເທດທີ່ເຂົ້າຮ່ວມໃນການແຂ່ງຂັນກິລາຊີເກມໃນຄັ້ງນີ້. ຄວາມຜິດພາດຂອງໄທໃນການຈັດແຂ່ງຂັນກິລາຊີເກມໃນຄັ້ງນີ້ນັ້ນ ເລີ່ມຕັ້ງແຕ່ເລື່ອງຄວາມພ້ອມຂອງສະໜາມ ຫຼືວ່າສະຖານທີ່ຈັດການແຂ່ງຂັນກິລາຊີເກມ, ການຈັບສະຫຼາກແບ່ງສາຍ, ການຕິດທຸງຊາດຜິດ, ເອົາທຸງຂອງຊາດໜຶ່ງໄປຕິດໃສ່ອີກຊາດໜຶ່ງ, ການຖອນໂຕຂອງທັບນັກກິລາຈາກປະເທດກຳປູເຈຍ ເນື່ອງຈາກມີຄວາມເປັນຫ່ວງກັງວົນຕໍ່ຄວາມປອດໄພຂອງທັບນັກກິລາຈາກປະເທດກຳປູເຈຍ. ທັງນີ້ກໍສືບເນື່ອງມາຈາກສາເຫດຄວາມຂັດແຍ່ງທາງດ້ານການເມືອງ, ໂດຍສະເພາະບັນຫາຄວາມຂັດແຍ່ງທາງດ້ານພົມແດນລະຫວ່າງສອງປະເທດນັ້ນເອງ. ນອກຈາກນັ້ນກໍຍັງມີບັນຫາອື່ນໆອີກ. ລ່າສຸດ ການແຂ່ງຂັນເຕະບານຊາຍ ນັດທີ່ທີມຊາດລາວພົບກັບທີມຊາດຫວຽດນາມນັ້ນ, ເຈົ້າພາບກໍບໍ່ໄດ້ມີ ຫຼື ບໍ່ໄດ້ກະກຽມເພງຊາດຂອງສອງປະເທດນີ້ ເພື່ອເປີດໃນເວລາລົງສະໜາມ, ຈົນເຮັດໃຫ້ທັງທີມຊາດລາວ, ຫວຽດນາມ ແລະ ແຟນບານລາວ-ຫວຽດນາມນັ້ນ ຕ້ອງລຸກຂຶ້ນມາຮ້ອງເພງຊາດກັນແບບສົດໆ ເພື່ອເຄົາລົບທຸງຊາດ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນເຖິງຄວາມບໍ່ຮອບຄອບ, ການຖືເບົາ ແລະ ຄວາມບໍ່ໃຫ້ກຽດປະເທດລາວ, ຫວຽດນາມ ຂອງປະເທດເຈົ້າພາບຢ່າງຫຼີກລ່ຽງບໍ່ໄດ້. ຍິ່ງໄປກວ່ານັ້ນ, ຫຼັງຈາກເກີດເຫດການນີ້ແລ້ວ, ກໍບໍ່ມີການອອກມາສະແດງຄວາມຮັບຜິດຊອບ ຫຼື ອອກມາຂໍໂທດຕໍ່ປະເທດລາວ ແລະ ຫວຽດນາມແຕ່ປະການໃດ. ເບິ່ງໄປແລ້ວຄືມີເຈດຕະນາເຮັດ ຫຼື ຕ້ອງການກັ່ນແກ້ງປະເທດລາວ ແລະ ຫວຽດນາມກໍວ່າໄດ້. ສຳລັບເຫດການຄວາມຜິດພາດຂອງປະເທດໄທທີ່ມີຕໍ່ປະເທດເພື່ອນບ້ານນັ້ນ ມີມາໂດຍຕະຫຼອດ, ເຊິ່ງກ່ອນໜ້ານັ້ນກໍມີຂ່າວຄາວກ່ຽວກັບວົງການເຕະບານທີ່ເອົາທຸງຊາດຫວຽດນາມ ແລະ ທຸງຊາດຈີນສະຫຼັບກັນ, ຈົນເກີດການປະທ້ວງຈາກປະເທດຫວຽດນາມເປັນການໃຫຍ່. ສົ່ງຜົນໃຫ້ມາດາມແປ້ງ ນາຍົກສະມາຄົມເຕະບານແຫ່ງປະເທດໄທ ໄດ້ລາອອກຈາກຕຳແໜ່ງທັນທີ. ແຕ່ຖ້າເຮົາຍ້ອນກັບໄປຕອນທີ່ທັກສິນ ຊິນນະວັດ ເປັນນາຍົກລັດຖະມົນຕີ ແລະ ໄດ້ມີການຈັດສະແດງພືດສວນໂລກທີ່ຈັງຫວັດຊຽງໃໝ່ຢ່າງຍິ່ງໃຫຍ່ນັ້ນ, ໃນນັ້ນໄດ້ມີຄະນະສະແດງດົນຕີຈາກຫຼາຍປະເທດເຂົ້າຮ່ວມ, ເຊິ່ງໜຶ່ງໃນນັ້ນກໍມີປະເທດລາວຂອງພວກເຮົາເຂົ້າຮ່ວມນຳ. ພໍເຖິງຄິວປະເທດລາວຂອງພວກເຮົາຂຶ້ນສະແດງ ແລະ ກໍໄດ້ສະແດງໄປເຄິ່ງເພງ, ປາກົດວ່າໄທໄດ້ເຮັດໄຟດັບ, ຈົນເຮັດໃຫ້ຄະນະສະແດງຂອງລາວບໍ່ສາມາດສະແດງຕໍ່ໄປໄດ້. ຫຼັງຈາກນັ້ນໄຟກໍກັບມາເປັນປົກກະຕິ. ສິ່ງທີ່ມັນເກີດຂຶ້ນນັ້ນກໍຄືຄວາມຜິດພາດທີ່ມັນເກີດຂຶ້ນມາໂດຍຕະຫຼອດນັ້ນ. ເບິ່ງຄືວ່າມີຄົນໄທບາງກຸ່ມຢາກໃຫ້ມັນເກີດຂຶ້ນ. ທັງນີ້ກໍເພື່ອກັ່ນແກ້ງປະເທດທີ່ຕົນບໍ່ມັກນັ້ນເອງ, ບໍ່ໃຫ້ໄດ້ຮັບຄວາມສະດວກສະບາຍ ແລະ ເຮັດໃຫ້ບັນຍາກາດທີ່ກຳລັງມີຄວາມເບີກບານມ່ວນຊື່ນ ແລະ ສະໜຸກສະໜານຢູ່ນັ້ນ ກັບມາຕຶງຄຽດ, ຫວາດລະແວງ ແລະ ເກີດຂໍ້ຜິດຖຽງກັນແທນ. ສຸດທ້າຍນີ້ ຖ້າຫາກວ່າຂ້າພະເຈົ້າເວົ້າ ຫຼືວ່າອະທິບາຍຜິດພາດປະການໃດ, ກໍຕ້ອງຂໍໂທດຂໍອະໄພກັບຊາວໄທ ຜູ້ທີ່ເຂົ້າມາເບິ່ງມາຟັງຂ້າພະເຈົ້າເວົ້ານີ້ດ້ວຍ. ເພາະສິ່ງທີ່ຂ້າພະເຈົ້າເວົ້າມານີ້ ເວົ້າໄປຕາມເນື້ອຜ້າ, ເວົ້າໄປຕາມສິ່ງທີ່ມັນເກີດຂຶ້ນຈິງທຸກປະການ. ຂ້າພະເຈົ້າບໍ່ໄດ້ເສກສັນປັ້ນແຕ່ງຂຶ້ນມາແຕ່ປະການໃດ, ທ່ານຜູ້ຊົມ. ອັນນັ້ນໃຫ້ເຂົ້າໃຈຕາມນັ້ນ. ສະບາຍດີ.